ເກັບຫ້າເກັບສິບ. ອັນນີ້ຫັ້ນນະ ຈະເປັນຂອງຂວັນຕ້ອນຮັບລູກຊາຍຫຼ້າເນາະ ມາແຕ່ຫຼວງພະບາງ. ຕອນນີ້ແມ່ນມາຢູ່ນຳແລ້ວ ຢູ່ນະຄອນຫຼວງວຽງຈັນ. ດີໃຈບໍ່? ດີໃຈ. ແມ່ເຖົ້າດີໃຈບໍ່? ດີໃຈເນາະ. ດີໃຈ ຊື້ໃຫ້ຫຼານຊາຍເພິ່ນ. ໃຫ້ພໍ່ເພິ່ນໃສ່ໃຫ້ບໍ່? ໃສ່ເບິ່ງດູວ່າຊິຄືບໍ່? ຄືເຖົ້າແກ່ນ້ອຍບໍ່? ໃສ່ຂອງງາມໆ. ໂອ້ຍ ທັງພໍ່ທັງລູກ. ທຳອິດຫັ້ນນະວ່າຊິມາຊື້ໃຫ້ແມ່ເນາະ ບໍ່ໄດ້ຊ້ຳ ທັງສາຍຄໍທັງສາຍແຂນບໍ່ໄດ້ຊ້ຳ. ໄດ້ຂອງລູກຊາຍກ່ອນເນາະ. ແລະ ກ່ອນອື່ນໝົດຫັ້ນນະ ກໍຕ້ອງຂໍຂອບໃຈລູກຄ້າຫັ້ນແຫຼະທີ່ຊື້ ແລ້ວກະອຸດໜູນສິນຄ້າເນາະ ບໍ່ວ່າຈະເປັນຊຸດຄຣີມປາບຝ້າ ອັນນີ້ຂາຍດີແຮງ ລູກຄ້າໃຊ້ ແລ້ວກະກັບມາຊື້ຊ້ຳ ກັບມາຣີວິວໃຫ້ ເຫັນຜົນຕັ້ງແຕ່ໜຶ່ງເຊັດແລກທີ່ໃຊ້ ເຫັນຄວາມແຕກຕ່າງຕັ້ງແຕ່ໜຶ່ງເຊັດແລກທີ່ທາເນາະ. ເຊັດປາບຝ້າແບຣນອີນາງເດີ ເອົາໜຶ່ງເຊັດໄປໃຊ້ກ່ອນ ລາຄາຖືກ ລາຄາສົ່ງ ລາຄາເລດຕົວແທນເດີ. ຜູ້ໃດສົນໃຈພິມຄຳວ່າສົນໃຈເຊັດປາບຝ້າແບຣນອີນາງ ແລ້ວກະຫອຍເໝັນຫອຍມີກິ່ນໂຕນີ້ເນາະ ລ້າງຊ່ອງຄອດໃຫ້ເດ້ ມັນຈະຫອມ ມັນຈະເຢັນ ມັນຈະຟິດ ສະອາດ ທີ່ສຳຄັນຂ້າເຊື້ອລາໄດ້ດີເດີ ຖືກ. ຜູ້ໃດສົນໃຈພິມຄຳວ່າສົນໃຈ. ໄປ ລອງເບິ່ງດູ ງາມບໍ່ ງາມບໍ່ ປິ່ນໜ້າມາດູ ງາມບໍ່ເດີ ຫຍັບມາດູ ຫຍັບມາດູ ງາມບໍ່ນີ້ນະ? ໂອ້ຍ ງາມແທ້ວ່າ. ງາມ.